ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສົງຄາມທີ່ລາກຍາວລະຫວ່າງຣັດເຊຍກັບຢູເຄຣນນັ້ນ ມັນໄດ້ເຮັດໃຫ້ບັນດາປະເທດທີ່ຜະລິດອາວຸດໃນຢູໂຣບ ແລະ ອາເມລິການັ້ນ ຕ່າງກໍລວຍອູ້ຟູ້ໄປຕາມໆກັນທ່ານຜູ້ຊົມ. ຕຸລະກີນັ້ນໄດ້ອອກມາປະກາດຜົນປະກອບການການສົ່ງອອກອາວຸດໄປຍັງຕ່າງປະເທດ, ໂດຍສະເພາະສົ່ງອອກໄປຍັງປະເທດຢູເຄຣນນັ້ນ, ເຊິ່ງມີມູນຄ່າສູງເຖິງ 33 ພັນລ້ານໂດລາສະຫະລັດ. ສ່ວນວ່າອາວຸດທີ່ຢູເຄຣນສັ່ງຈາກປະເທດຕຸລະກີສ່ວນໃຫຍ່ນັ້ນ ກໍປະກອບມີອາວຸດໜັກປະເພດອື່ນໆ ແລະ ໂດຣນເປັນຕົ້ນ. ສ່ວນວ່າອັງກິດນັ້ນກໍລວຍອູ້ຟູ້ບໍ່ນ້ອຍໜ້າຕຸລະກີເຊັ່ນດຽວກັນ, ເຊິ່ງຕົວເລກການສົ່ງອອກອາວຸດຂອງອັງກິດໄປຍັງປະເທດຢູເຄຣນນັ້ນ ມີມູນຄ່າສູງເຖິງ 23 ພັນລ້ານໂດລາສະຫະລັດທ່ານຜູ້ຊົມ. ນອກຈາກປະເທດຕຸລະກີ ແລະ ປະເທດອັງກິດທີ່ລວຍອູ້ຟູ້ຈາກການສົ່ງອອກອາວຸດໄປຍັງປະເທດຢູເຄຣນແລ້ວ, ກໍຍັງມີປະເທດຝຣັ່ງເສດ, ເຢຍລະມັນ ແລະ ສະວີເດັນ ເຊິ່ງເປັນປະເທດທີ່ຜະລິດອາວຸດ ແລະ ສົ່ງອອກອາວຸດໄປຍັງຢູເຄຣນ ແລະ ກໍຄາດກັນວ່າຈະລວຍອູ້ຟູ້ຄືກັນຢ່າງແນ່ນອນ, ເຖິງແມ່ນວ່າຈະບໍ່ມີການເປີດເຜີຍຕົວເລກຄືກັນກັບຕຸລະກີ ແລະ ອັງກິດກໍຕາມ. ດັ່ງນັ້ນຈຶ່ງເຮັດໃຫ້ບັນດາປະເທດເຫຼົ່ານີ້ບໍ່ຕ້ອງການຢາກໃຫ້ສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນຢຸດຕິລົງ, ເພາະສົງຄາມນັ້ນມັນສາມາດກະຕຸ້ນດີມານ ຫຼືວ່າກະຕຸ້ນຄວາມຕ້ອງການຜູ້ບໍລິໂພກໄດ້ເປັນຢ່າງດີ, ເຮັດໃຫ້ອຸດສາຫະກຳປ້ອງກັນປະເທດ ຫຼືວ່າອຸດສາຫະກຳຜະລິດອາວຸດຂອງປະເທດພວກເຂົານັ້ນ ມີອໍເດີສັ່ງຊື້ເຂົ້າມາຕະຫຼອດສາຍ, ສາມາດກະຕຸ້ນການຈ້າງງານພາຍໃນປະເທດຂອງພວກເຂົາໄດ້ເປັນຢ່າງດີ. ດ້ານໜຶ່ງກໍຍັງສາມາດຊ່ວຍຫຼຸດຜ່ອນແຮງກົດດັນທາງການເມືອງພາຍໃນປະເທດຂອງພວກເຂົາໄດ້ດີອີກທາງໜຶ່ງນຳອີກດ້ວຍ. ເມື່ອມັນດີຕໍ່ນັກການເມືອງ ແລະ ດີຕໍ່ນາຍທຶນ ຫຼື ດີຕໍ່ປະເທດຂອງພວກເຂົາຄືແນວນັ້ນແລ້ວ, ພວກເຂົາຈຶ່ງຕ້ອງເຮັດທຸກວິທີທາງເພື່ອໃຫ້ສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນຍັງຄົງດຳເນີນຕໍ່ໄປ, ເຖິງແມ່ນວ່າສົງຄາມນັ້ນຈະແລກມາດ້ວຍຄວາມສູນເສຍຊີວິດ ແລະ ຊັບສິນຂອງຊາວຢູເຄຣນ ແລະ ຊາວຣັດເຊຍຜູ້ບໍລິສຸດກໍຕາມ. ເພາະສະນັ້ນ ໃນໄລຍະຜ່ານມານັ້ນ ພວກເຮົາຈຶ່ງມັກເຫັນບັນດາຊາດຢູໂຣບທັງຫຼາຍ ມັກອອກມາສະແດງອາການ ແລະ ເຕະຕັດຂາແຜນສັນຕິພາບທີ່ຫຼາຍໆຝ່າຍຕ່າງສະເໜີຂຶ້ນມາ ເພື່ອຈົບສົງຄາມຣັດເຊຍ-ຢູເຄຣນຢູ່ຕະຫຼອດເວລາ. ແລະ ກໍເກີດເປັນຄຳຖາມວ່າ ແລ້ວຢູເຄຣນເອົາເງິນແຕ່ໃສມາຊື້ອາວຸດຈາກປະເທດເຫຼົ່ານີ້? ຄຳຕອບກໍຄື ມັນເປັນເງິນກູ້ຈາກປະເທດຕ່າງໆ ທີ່ໃຫ້ຢູເຄຣນກູ້ໃນອັດຕາດອກເບ້ຍທີ່ສູງ. ພ້ອມກັນນັ້ນກໍຍັງມີເງິນຊ່ວຍເຫຼືອບາງສ່ວນຈາກປະເທດເຫຼົ່ານີ້. ສ່ວນເງິນເຫຼົ່ານີ້ນອກຈາກຢູເຄຣນຈະກູ້ດ້ວຍອັດຕາດອກເບ້ຍທີ່ແສນແພງແລ້ວ, ກໍຍັງຕ້ອງນຳໄປຊື້ອາວຸດຈາກປະເທດເຫຼົ່ານີ້ໃນລາຄາທີ່ແສນແພງເປັນພິເສດນຳອີກດ້ວຍ. ແລະ ທີ່ສຳຄັນ, ປະເທດຢູເຄຣນນັ້ນແມ່ນບໍ່ໄດ້ຮັບເງິນສົດ, ແຕ່ຈະໄດ້ຮັບເປັນອາວຸດໃນລາຄາທີ່ສູງກວ່າຕະຫຼາດປົກກະຕິແທນ. ນອກຈາກຢູເຄຣນຈະໄດ້ຮັບແຕ່ອາວຸດແລ້ວ, ບັນດານັກການເມືອງລະດັບສູງຂອງຢູເຄຣນ ແລະ ຢູໂຣບນັ້ນ ຕ່າງກໍໄດ້ຮັບເປີເຊັນ ຫຼືວ່າເງິນທອນຈາກການຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນ ແລະ ເງິນກູ້ຕ່າງໆໃຫ້ກັບຢູເຄຣນໄປຕາມໆກັນທ່ານຜູ້ຊົມ. ນີ້ກໍຄືເຫດຜົນບາງສ່ວນທີ່ສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນບໍ່ຈົບບໍ່ສິ້ນລົງຈັກເທື່ອທ່ານຜູ້ຊົມ. ສະບາຍດີ.